ຂ່າວຊອກວົງການ ຢາດົມສະໝຸນໄພ ຫຼາຍຄົນກະດົມເປັນຊີວິດຈິດໃຈ, ແຕ່ວ່າມີສານປົນເປື້ອນທີ່ອັນຕະລາຍຕໍ່ສຸຂະພາບ, ນອກຈາກນັ້ນຍັງຜະລິດມາຈາກໂຮງງານເຖື່ອນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືຈະມາຂະຫຍາຍຕໍ່ເລື່ອງຂອງຢາດົມສະໝຸນໄພກາຫົງໄທ ທີ່ວ່າກຳລັງເປັນປະເດັນຮ້ອນໃນສັງຄົມ, ບໍ່ສະເພາະແຕ່ໃນເພື່ອນບ້ານຂອງເຮົາ, ໃນປະເທດເຮົາ ແລະກະອີກຫຼາຍປະເທດທີ່ມີການຈຳໜ່າຍສະໝຸນໄພດັ່ງກ່າວ, ເຊິ່ງວ່າກາຍເປັນຂ່າວທີ່ຄົນໃຫ້ຄວາມສົນໃຈຢາກວ່າທີ່ສຸດໃນຕອນນີ້ ກໍຄືເລື່ອງຂອງການຜະລິດຢາດົມສະໝຸນໄພທີ່ມີສານປົນເປື້ອນເລື່ອງຂອງຈຸລິນຊີ ແລະກະເຊື້ອລາ ທີ່ວ່າເປັນອັນຕະລາຍຕໍ່ລະບົບຫາຍໃຈຂອງຜູ້ບໍລິໂພກ ແລະກະຍັງຜະລິດມາຈາກໂຮງງານເຖື່ອນເນາະ, ເຊິ່ງວ່າອັນນີ້ ອຢ ຂອງປະເທດໄທອອກມາແຈ້ງເຕືອນປະຊາຊົນດ້ວຍຕົນເອງ. ສະນັ້ນແນ່ນອນລະ ເລື່ອງຂອງສານປົນເປື້ອນຕ່າງໆ ມັນມີແນ່ນອນ, ເປັນຂ່າວຈິງຢ່າງແນ່ນອນ. ຂ່າວເລື່ອງຂອງການມີເຊື້ອລາ ແລະ ຈຸລິນຊີນີ້ ຫຼາຍຄົນກໍຕົກໃຈຢູ່ແລ້ວ, ແຕ່ພໍມາຮູ້ຕື່ມ ຫຼືວ່າຂະຫຍາຍຜົນມາຕື່ມ ເລື່ອງຂອງການຜະລິດມາຈາກໂຮງງານເຖື່ອນ, ອັນນີ້ເຮັດໃຫ້ຫຼາຍຄົນຊັອກໄປອີກສອງເດ້ງ, ເນື່ອງຈາກວ່າເນາະ ກໍຄືມັນເປັນແບຣນດັງ, ຫຼາຍຄົນກໍຄິດວ່າມາດຕະຖານມັນໜ້າຈະສູງ ເພາະວ່າສົ່ງອອກທົ່ວໂລກ, ຄົນດອກຄົນດັງຫຍັງກໍໃຊ້, ແຕ່ສຸດທ້າຍຜະລິດມາຈາກໂຮງງານເຖື່ອນ. ຈາກກໍລະນີຢາດົມສະໝຸນໄພຍີ່ຫໍ້ດັງຂອງໄທ ກ່ອງສີຂຽວອ່ອນກາຫົງໄທ ທີ່ວ່າດົມກັນທົ່ວໂລກ ທີ່ ອຢ ຂອງໄທໄດ້ປະກາດເລື່ອງຂອງການກວດພົບເຊື້ອລາ ແລະ ຈຸລິນຊີ ທີ່ວ່າເປັນອັນຕະລາຍຕໍ່ກັບລະບົບຫາຍໃຈທັງໝົດຂອງຜູ້ບໍລິໂພກ ແລະກະຮ້າຍແຮງເນາະ ກໍຄື ຖ້າວ່າໄດ້ຮັບເຊື້ອເຂົ້າໄປ ກໍຄືຫາກວ່າຕິດເຊື້ອແລ້ວມາລົງປອດ ອາດຈະເຖິງຂັ້ນເສຍຊີວິດ. ເຊິ່ງ ອຢ ຂອງໄທໄດ້ມີການແຈ້ງເຕືອນປະຊາຊົນທັນທີ ຫຼັງຈາກທີ່ວ່າກວດພົບໃນວັນທີ 20 ເດືອນ 10 ປີ 2025 ທີ່ຜ່ານມາ, ຈົນໄດ້ກາຍເປັນຂ່າວໃຫຍ່ ແລະກະເກີດການຕື່ນຕະໜົກໄປທົ່ວ, ບໍ່ສະເພາະແຕ່ປະເທດໄທ, ລວມທັງປະເທດເພື່ອນບ້ານທີ່ວ່າມີການໃຊ້ຢາດົມດັ່ງກ່າວ, ບໍ່ວ່າຈະເປັນຄົນລາວເຮົາກະເປັນປະເທດໜຶ່ງທີ່ໃຊ້ຫຼາຍ ແລະກະຈະມີພວກສິງກະໂປ, ຮົງກົງ, ຈີນ ແລະກະມາເລເຊຍ, ກຳປູເຈຍ, ຫວຽດນາມ, ເກົາຫຼີ, ຍີ່ປຸ່ນ, ຟີລິບປິນ, ອິນເດຍ ແລະກະອີກຫຼາຍປະເທດທີ່ຢູ່ໃນໂຊນຢູໂຣບ ແລະ ອາເມລິກາ. ເວົ້າງ່າຍໆກໍຄືດົມກັນທົ່ວໂລກ. ພໍຂ່າວອອກມາແບບນີ້ກໍເລີຍວ່າເຮັດໃຫ້ເງີບທັງໂລກ. ຢາດົມສະໝຸນໄພກາຫົງໄທໄດ້ຮັບຄວາມນິຍົມບໍ່ສະເພາະແຕ່ໃນກຸ່ມຄົນທົ່ວໄປ, ລວມທັງກຸ່ມຄົນດັງ, ດາລາ, ສິນລະປິນລະດັບໂລກ, ເປັນຕົ້ນແມ່ນສະມາຊິກຂອງວົງ Blackpink ກໍຄືເປັນສິນລະປິນທີ່ຖືກຍອມຮັບໃນທົ່ວໂລກ, ກໍຄືພວກລິຊາ, ພວກເຈນນີ, ພວກໂຣເຊ ຫຍັງຕ່າງໆເນາະ, ແລະກະສະມາຊິກຂອງວົງ GOT7 ຂອງປະເທດເກົາຫຼີໃຕ້ ແລະກະຄົນດັງຈາກອີກຫຼາກຫຼາຍປະເທດ. ສະນັ້ນຈຶ່ງເຮັດໃຫ້ເນາະ ກໍຄືຢາດົມກາຫົງໄທໂດ່ງດັງຂຶ້ນໄປອີກ ແລະກະໄດ້ຮັບຄວາມນິຍົມໄປທົ່ວໂລກຢ່າງວ່ອງໄວ. ຜູ້ຄົນນິຍົມຊື້ເປັນຂອງຝາກຂອງຕ້ອນ ເວລາກັບຈາກການທ່ອງທ່ຽວ ກໍຄືຈະໄປຝາກໝູ່ຝາກຄົນໃນຄອບຄົວ ເວລາເດີນທາງອອກຈາກປະເທດໄທ. ຫຼາຍຄົນບອກວ່າຢາດົມຫົງໄທກາຍເປັນຊອບພາວເວີຂອງປະເທດໄທ ແລະກະສ້າງຊື່ສຽງ ແລະກະເຮັດໃຫ້ຄົນຮູ້ຈັກປະເທດໄທໃນສິນຄ້າຂອງປະເທດໄທຫຼາຍຂຶ້ນ ແລະກະມີການຜັກດັນເລື່ອງຂອງການສົ່ງເສີມໃຫ້ກາຍເປັນຊອບພາວເວີ ໃຫ້ທົ່ວໂລກໄດ້ຮູ້ຈັກແບບຈິງຈັງໃນກຸ່ມຂອງຄົນດັງ, ຈົນມີຄວາມຕ້ອງການສິນຄ້າທີ່ສູງຂຶ້ນແບບຖະຫຼົ່ມທະລາຍ. ນັ້ນກໍເປັນສາເຫດໜຶ່ງທີ່ເຮັດໃຫ້ມີການຂະຫຍາຍການຜະລິດຢ່າງຮີບດ່ວນ ແລະກະອາດຈະເຮັດໃຫ້ມາດຕະຖານການຜະລິດມັນຫຼຸດລົງຈົນຕ່ຳກວ່າມາດຕະຖານທີ່ ອຢ ຂອງປະເທດໄທກຳນົດ, ລວມທັງການເລັ່ງຂະຫຍາຍເລື່ອງຂອງຖານການຜະລິດສິນຄ້າດັ່ງກ່າວແບບເລັ່ງດ່ວນ, ຈົນລະເລີຍຄວາມຖືກຕ້ອງ, ບໍ່ມີການຈົດແຈ້ງເລື່ອງຂອງເອກະສານທາງການ, ບໍ່ວ່າຈະເປັນ ອຢ ຫຼືວ່າໃບອະນຸຍາດໃນເລື່ອງຂອງການສ້າງຕັ້ງໂຮງງານທີ່ຖືກຕ້ອງ, ຈົນນຳໄປສູ່ການກວດພົບວ່າເປັນໂຮງງານເຖື່ອນ ແລະກະສິນຄ້າເຖື່ອນເນາະ ທີ່ວ່າຜະລິດຈາກໂຮງງານເນາະ, ກໍຄືທຸກຢ່າງທີ່ຜະລິດຈາກໂຮງງານກໍກາຍເປັນສິນຄ້າເຖື່ອນ ແລະກາຍເປັນຂ່າວໃຫຍ່ທີ່ວ່າບໍ່ໄດ້ສະເພາະແຕ່ໃນປະເທດໄທທີ່ວ່າໂດ່ງດັງ, ແຕ່ດັງໄປທົ່ວໂລກ, ກໍຍ້ອນວ່າສິນຄ້າດັ່ງກ່າວມີການຈຳໜ່າຍໄປຫຼາຍປະເທດນັ້ນເອງ. ກອງບັນຊາການປາບປາມການກະທຳຜິດກ່ຽວກັບເລື່ອງຂອງການປົກປ້ອງຜູ້ບໍລິໂພກ ຫຼືວ່າ ປຄບ ຂອງປະເທດໄທ ເຜີຍແຜ່ຂໍ້ມູນຜ່ານເຟສບຸກ ລະບຸວ່າ ຕຳຫຼວດສືບສວນກາງ ຫຼືວ່າ CIB ຮ່ວມກັບອົງການຄະນະກຳມະການອາຫານ ແລະ ຢາ ຫຼືວ່າ ອຢ ຂອງໄທ ໄດ້ທະລາຍໂຮງງານເຖື່ອນທີ່ລັກລອບຜະລິດຜະລິດຕະພັນສະໝຸນໄພຍີ່ຫໍ້ດັງ ກໍຄືກາຫົງໄທ, ຍຶດຂອງກາງຫຼາຍກວ່າ 2 ລ້ານຊິ້ນ ຫຼືວ່າ 2 ລ້ານອັນ, ມູນຄ່າເກືອບ 100 ລ້ານ ຫຼືວ່າເກີນກວ່າ 100 ລ້ານບາດ ເມື່ອວັນທີ 30 ຕຸລາ ປີ 2025 ທີ່ຜ່ານມາ. ສືບເນື່ອງຈາກຂ່າວທີ່ວ່າ ອຢ ໄດ້ປະກາດອອກມາ ກໍຄືພົບສານປົນເປື້ອນພວກຈຸລິນຊີ ໃນຜົນການກວດວິເຄາະຜະລິດຕະພັນຢາດົມສະໝຸນໄພກາຫົງໄທ, ຂໍອະໄພ, ເຊິ່ງຫາກວ່າມີການສູດດົມຢາດົມສະໝຸນໄພທີ່ມີສານປົນເປື້ອນຈຸລິນຊີເຂົ້າໄປ ອາດເຮັດໃຫ້ເກີດຄວາມສ່ຽງກ່ຽວກັບຫຼອດລົມ ຫຼືວ່າລະບົບຫາຍໃຈ, ລວມທັງປອດອາດຈະອັກເສບຮຸນແຮງໄດ້. ທ່ານ ທີລະພົງ ລະບືທຳ ຜູ້ກໍ່ຕັ້ງ ແລະ ກະເຈົ້າຂອງບໍລິສັດສະໝຸນໄພກາໂຮງໄທ ຈຳກັດ ແລະ ກະເປັນຜູ້ຜະລິດ ແລະ ກະຈຳໜ່າຍຢາດົມໂຮງໄທ ໄດ້ເປີດເຜີຍວ່າ ໃນວັນທີ 30 ຕຸລາ ປີ 2025 ໄດ້ເດີນທາງໄປຍັງສະຖາບັນ ກະຄືເທັກໂນໂລຊີນິວເຄລຍແຫ່ງປະເທດໄທ ເພື່ອທຳການກວດສອບ ແລະ ກະແກ້ໄຂບັນຫາຈຸລິນຊີໃນຢາດົມສະໝຸນໄພສູດທີ 2 ລັອດທີ 332 ຫຼັງ ອຢ ພົບວ່າມີສານປົນເປື້ອນ, ແຕ່ວ່າບັນຫາຍັງບໍ່ຈົບລົງ, ກະຄືລ່າສຸດມີຂ່າວອອກມາຕື່ມອີກວ່າ ສະຖານທີ່ທີ່ໃຊ້ໃນການແພັກເກຈິງ ຫຼືວ່າຕິດສະຕິກເກີ ຫຼືວ່າບັນຈຸພັນຢາດົມຂອງໂຮງໄທ ຢູ່ເຂດພຸດທະມົນທົນສາຍ 3 ຖືກລະບຸວ່າເປັນໂຮງງານເຖື່ອນ, ເຊິ່ງເຈົ້າຂອງຍອມຮັບວ່າເປັນຍ້ອນໂຮງງານຜະລິດບໍ່ທັນ, ເນື່ອງຈາກວ່າມີອໍເດີເຂົ້າມາຫຼາຍທັງພາຍໃນ ແລະ ຕ່າງປະເທດ, ຈຶ່ງໄດ້ຫາພື້ນທີ່ ແລະ ກະຊື້ເຄື່ອງຕິດສະຕິກເກີເພີ່ມ ເພື່ອທີ່ຈະແກ້ໄຂບັນຫາເລື່ອງຂອງການຜະລິດບໍ່ທັນ ແລະ ກະສົ່ງສິນຄ້າຕາມອໍເດີ. ໃນຂະນະດຽວກັນ, ເຈົ້າຂອງຢາດົມບອກວ່າໄດ້ລົງທຶນກໍ່ສ້າງໂຮງງານທີ່ພຸດທະມົນທົນສາຍ 4 ເຊິ່ງໄດ້ກໍ່ສ້າງແບບທີ່ ອຢ ຂໍອະໄພ ແບບທີ່ ອຢ ກຳນົດໃຫ້ ແລະ ກະອະນຸມັດແລ້ວ, ແຕ່ກ່ອນທີ່ຈະໄດ້ຮັບອະນຸຍາດ ກະຕ້ອງໄດ້ຍື່ນຂໍໃບອະນຸຍາດຈາກ ສສຈ ສະໝຸດສາຄອນກ່ອນ. ເມື່ອຕົນໄດ້ໄປຕິດຕໍ່ກັບເຈົ້າໜ້າທີ່ ກໍລະບຸວ່າ ຖ້າວ່າເຄື່ອງຈັກເຂົ້າມາອີກ ຈະຕ້ອງໄດ້ລໍຖ້າພ້ອມກ່ອນ, ຈຶ່ງເຮັດໃຫ້ຍັງບໍ່ທັນໄດ້ອະນຸມັດຈາກ ອຢ ເທື່ອ. ຕອນນີ້ເລື່ອງໄດ້ບານປາຍຈົນເຖິງຂັ້ນສ້າງຄວາມເສຍຫາຍ ແລະ ອາດຈະປະເມີນຄ່າບໍ່ໄດ້ໃນເວລານີ້, ຈາກທີ່ກຳລັງຈະແກ້ໄຂເລື່ອງທີ່ມີສານປົນເປື້ອນ ກັບມາປະເຊີນເລື່ອງຂອງການເປັນໂຮງງານເຖື່ອນ. ເຈົ້າຂອງຢາດົມບອກວ່າ ຕົນເອງກໍພະຍາຍາມທີ່ຈະແກ້ໄຂບັນຫາດັ່ງກ່າວ, ບໍ່ໄດ້ນິ່ງນອນໃຈ, ບໍ່ໄດ້ເພີກເສີຍ ແລະ ກໍພະຍາຍາມທີ່ຈະຮັບຜິດຊອບ ປັບປຸງແກ້ໄຂ, ແຕ່ວ່າທຸກຢ່າງມັນຕ້ອງແກ້ໄປເທື່ອລະຂັ້ນເນາະ. ເຈົ້າຂອງຢາດົມຍອມຮັບວ່າ ຕົນເອງໄດ້ຮັບຜົນກະທົບແບບເຕັມໆ ທັງເລື່ອງຂອງຊື່ສຽງ ແລະ ກະຄວາມເຊື່ອໝັ້ນໃນໂຕຂອງອົງກອນ ແລະ ກະເລື່ອງຂອງຢາດົມ ທີ່ວ່າເປັນຜະລິດຕະພັນຫຼັກຂອງໂຮງໄທເນາະ, ອາດຈະເຮັດໃຫ້ລູກຄ້ານີ້ຫາຍໄປເຖິງ 90% ຢ່າງແນ່ນອນ. ທາງເຈົ້າຂອງຢາດົມຍອມຮັບວ່າ ອໍເດີມັນຫຼາຍຈົນວ່າກຳລັງການຜະລິດຂອງຕົນນີ້ມັນຮັບບໍ່ໄຫວແລ້ວ, ຈຶ່ງເຮັດທຸກວິທີທາງເນາະ ທີ່ຈະເຮັດໃຫ້ຢາດົມມັນທັນກັບອໍເດີ, ກໍຄືຜະລິດໃຫ້ມັນທັນກັບຄວາມຕ້ອງການຂອງລູກຄ້າທີ່ສັ່ງເຂົ້າມາຢ່າງຕໍ່ເນື່ອງ, ອາດຈະເຮັດໃຫ້ມາດຕະຖານການຜະລິດ ແລະ ກໍມາດຕະຖານຂອງສິນຄ້າມັນຫຼຸດລົງຈົນກາຍເປັນເລື່ອງໃຫຍ່ ແລະ ກະກາຍເປັນຂ່າວໂດ່ງດັງຢ່າງທີ່ເກີດຂຶ້ນໃນຕອນນີ້ເນາະ. ນັ້ນກໍຄືເນື້ອໃນຂອງຂ່າວ, ອາດຈະສັບສົນໜ້ອຍໜຶ່ງ ເນື່ອງຈາກວ່າແປມາຈາກພາສາໄທນັ້ນເອງ. ຄືມາເຖິງຕອນນີ້ເນາະ ບໍ່ຮູ້ວ່າຍັງມີໃຜທີ່ກ້າຈະດົມຢາດົມຍີ່ຫໍ້ດັ່ງກ່າວບໍ່? ກ່ອງສີຂຽວທີ່ວ່າມີຂາຍທົ່ວໄປຢູ່ບ້ານເຮົາກໍເຫັນທົ່ວໄປຕາມຮ້ານຂາຍຢາ ກໍຄືເປັນກ່ອງສີຂຽວມີກາໂຮງໄທເນາະ. ອັນນີ້ກໍຖືວ່າເປັນອຸປະກອນຢ່າງໜຶ່ງທີ່ວ່າຕິດໂຕຜູ້ຄົນໄປທຸກທີ່, ບໍ່ວ່າຈະໄປເຮັດວຽກເຮັດງານ ຫຼືວ່າຢູ່ໃນຫ້ອງນອນກໍດົມໄປຕະຫຼອດ. ແລະ ສິ່ງທີ່ມັນຄ້າງສະຕັອກຢູ່ຕອນນີ້ກໍບໍ່ແມ່ນນ້ອຍໆເນາະ ທີ່ວ່າຜະລິດອອກມາແລ້ວກໍລັອດທີ່ມັນມີບັນຫາ, ເພາະວ່າຕາມຮ້ານຂາຍຢາຕ່າງໆ ກໍຖືວ່າຂາຍສິນຄ້າທີ່ວ່າເປັນລັອດທີ່ມີບັນຫານີ້ຄ່ອນຂ້າງທີ່ຈະຫຼາຍຄືກັນ ແລະ ກໍມີຜູ້ທີ່ວ່າຊື້ໄປໃຊ້ ຊື້ໄປດົມແລ້ວກໍຫຼາຍເຊັ່ນກັນ. ເຊິ່ງວ່າຕອນນີ້ບໍ່ຮູ້ວ່າຈະເຮັດແບບໃດກັບສິນຄ້າຕອນນີ້, ອາດຈະມີການສົ່ງຄືນໂຮງງານ ຫຼືວ່າອາດຈະເປັນການຊົດເຊີຍເງິນເລີຍ ກໍຍັງບໍ່ຮູ້ເທື່ອ, ຕ້ອງລໍຖ້າຖະແຫຼງການຈາກເຈົ້າຂອງຢາດົມອີກເທື່ອໜຶ່ງ. ຈາກຊອບພາວເວີເນາະ ທີ່ຫຼາຍຄົນພາກພູມໃຈ ກໍຄືສ້າງຊື່ສຽງ ແລະ ກະສ້າງເມັດເງິນໃຫ້ກັບປະເທດໄທ, ຕອນນີ້ກັບກາຍເປັນ ກໍຄືສິນຄ້າທີ່ສ້າງຄວາມຜະວາ ຫຼືວ່າຄວາມຕົກອົກຕົກໃຈໃຫ້ກັບຄົນທົ່ວໂລກໄປແລ້ວເນາະ. ຈາກຊອບພາວເວີກໍກາຍເປັນສິ່ງທີ່ຫຼາຍຄົນອາດຈະບໍ່ຢາກຍອມຮັບ ບໍ່ຢາກໄດ້ຍິນແຫຼະຕອນນີ້ ເພາະວ່າສ້າງຊື່ສຽງໃນທາງລົບຫຼາຍກວ່າ, ເພາະວ່າສິນຄ້າທີ່ຜະລິດອອກໄປບໍ່ແມ່ນວ່າຂາຍແຕ່ໃນປະເທດໄທ ຫຼືວ່າປະເທດລາວ ຫຼືວ່າປະເທດໃກ້ຄຽງ, ແຕ່ມັນສົ່ງອອກໄປຫຼາກຫຼາຍປະເທດໃນທົ່ວທຸກມຸມໂລກ. ສະນັ້ນຈຶ່ງເຮັດໃຫ້ການທີ່ຈະເກັບຄືນ ຫຼືວ່າການທີ່ຈະແກ້ໄຂບັນຫານີ້ໃຫ້ມັນແບບຈົບໄວໆນີ້ ມັນເປັນເລື່ອງທີ່ຄ່ອນຂ້າງທີ່ຈະຍາກເນາະ ແລະ ກໍຕ້ອງໃຊ້ເວລາຫຼາຍສົມຄວນ. ເຊິ່ງວ່າແນ່ນອນລະ ເຈົ້າຂອງເຂົາເນາະ ເຈົ້າຂອງເຂົາເອງກໍຍອມຮັບວ່າ ຊື່ສຽງນີ້ມັນເສຍແນ່ໆ ແລະ ກໍລູກຄ້າອາດຈະຫາຍໄປເຖິງ 90% ຫຼືຫຼາຍກວ່ານັ້ນເນາະ. ແມ້ແຕ່ສື່ໃນປະເທດໄທເອງກໍນຳສະເໜີຂ່າວນີ້ຢ່າງດຸເດືອດເຊັ່ນກັນ, ທຸກຊ່ອງທີວີ ທຸກຊ່ອງທີ່ເປັນແຟນເພຈເລື່ອງຂອງຂ່າວ ໄດ້ນຳສະເໜີຂ່າວນີ້ທັງໝົດເນາະ, ກໍຄືມັນເປັນຂ່າວໃຫຍ່ທີ່ສັງຄົມກຳລັງໃຫ້ຄວາມສົນໃຈ, ສຳນັກຂ່າວຕ່າງໆກຳລັງຫຼິ້ນຂ່າວໂຕນີ້. ເລື່ອງນີ້ຈະໄປຈົບທີ່ຈຸດໃດກໍຕ້ອງຕິດຕາມນຳກັນເນາະ, ເພາະວ່າຖ້າມີການປັບປຸງແກ້ໄຂ ຫຼືວ່າຈະສັ່ງປິດຖາວອນກໍຕ້ອງຖ້າເບິ່ງເນາະ, ເພາະວ່າມັນເປັນສິນຄ້າທີ່ສ້າງຊື່ສຽງ, ເຂົາໜ້າຈະບໍ່ໃຫ້ປິດ ແຕ່ໜ້າຈະມີການປັບປຸງ. ແຕ່ວ່າບັນຫາມັນລູກຄ້າຈະກັບມາໃຫ້ການຍອມຮັບ ແລະ ກະຊື້ສິນຄ້າ ຫຼືວ່າເຊື່ອໝັ້ນໃນສິນຄ້າຄືນຫຼືບໍ່ນັ້ນ ຕ້ອງເປັນເລື່ອງຂອງອະນາຄົດເນາະ, ເພາະວ່າຕອນນີ້ມັນຢູ່ໃນຊ່ວງຂອງບັນຫາ. ຖ້າວ່າແກ້ໄປໄດ້ ຖ້າວ່າ ອຢ ກວດແລ້ວມັນຜ່ານ ຢັ້ງຢືນຄວາມຖືກຕ້ອງປອດໄພກັບຜູ້ບໍລິໂພກແບບນີ້ ອາດຈະເຮັດໃຫ້ຄົນກັບມາໄດ້ຮັບຄວາມນິຍົມອີກຄັ້ງໜຶ່ງເນາະ ຫຼັງຈາກທີ່ຜ່ານອຸປະສັກໂຕນີ້ໄປໄດ້. ເພາະວ່າມັນມີຫຼາຍຄົນທີ່ວ່າຕິດກິນ ຫຼືວ່າຕິດການໃຊ້ຢາດົມໂຕນີ້ໄປແລ້ວເນາະ. ເຊື່ອວ່າຖ້າວ່າມີການປັບປຸງແກ້ໄຂໃຫ້ມັນຖືກຕ້ອງ ເລື່ອງຂອງມາດຕະຖານໂຮງງານ ເລື່ອງຂອງມາດຕະຖານໂຕສິນຄ້າເນາະ ເຊື່ອວ່າຄົນຈະກັບມາໃຊ້ຢ່າງແນ່ນອນເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.